ກອງທຶນຊ່ວຍເຫຼືອເຊິ່ງກັນແລະກັນ ລັດຖານຸເຄາະສະຫະພັນນັກຮົບເກົ່າເມືອງເຊໂປນ ສືບຕໍ່ປະຕິບັດນະໂຍບາຍມອບເງິນຈຳນວນ 5 ລ້ານກີບໃຫ້ຄອບຄົວສະມາຊິກທີ່ເສຍຊີວິດ. ໂດຍປະຕິບັດຕາມກົດລະບຽບ ແລະ ນະໂຍບາຍຂອງກອງທຶນຊ່ວຍເຫຼືອເຊິ່ງກັນແລະກັນ ລັດຖານຸເຄາະຂອງສະຫະພັນນັກຮົບເກົ່າເມືອງເຊໂປນ ຕໍ່ຄອບຄົວສະມາຊິກທີ່ເສຍຊີວິດ. ດັ່ງນັ້ນ, ໃນວັນທີ 9 ມິຖຸນາ 2017 ທີ່ຜ່ານມາ, ຫ້ອງການສະຫະພັນນັກຮົບເກົ່າເມືອງເຊໂປນ ໄດ້ເອົາເງິນຈຳນວນ 5 ລ້ານກີບ ໄປມອບສົງເຄາະຊ່ວຍເຫຼືອໃຫ້ແກ່ຄອບຄົວທ່ານ ສີສະເຫວີຍ ແພງສະຫວັນ ບ້ານນາບໍ່ ເມືອງເຊໂປນ ແຂວງສະຫວັນນະເຂດ, ເຊິ່ງຜູ້ກ່ຽວໄດ້ສະໝັກໃຈເຂົ້າຮ່ວມການເຄື່ອນໄຫວເປັນສະມາຊິກກອງທຶນ ໃນວັນທີ 24 ເມສາ 2017 ແລະ ໄດ້ໝົດສິດໃນການເປັນສະມາຊິກໃນວັນທີ 9 ມິຖຸນາ 2017 ອາຍຸການ 1 ເດືອນ 15 ມື້ ດ້ວຍການເສຍຊີວິດ. ການມອບເງິນຄັ້ງນີ້ ໂດຍທ່ານ ສີຕານ ນາດບຸນເພັງ ຮອງປະທານສະຫະພັນນັກຮົບເກົ່າເມືອງເຊໂປນ, ທ່ານ ນາງ ອິນທິ ຕາງໜ້າຄອບຄົວເປັນຜູ້ຮັບ, ຊ້ອງໜ້າຄະນະສະຫະພັນນັກຮົບເກົ່າບ້ານ, ການຈັດຕັ້ງທຸກຂັ້ນຂອງບ້ານ ພ້ອມດ້ວຍຍາດຕິພີ່ນ້ອງ ເປັນສັກຂີພະຍານນຳດ້ວຍ, ເຊິ່ງເງິນດັ່ງກ່າວແມ່ນໄດ້ມາຈາກການຊ່ວຍເຫຼືອເຊິ່ງກັນແລະກັນ ແລະ ຖານຸເຄາະຈາກສະມາຊິກທີ່ເຂົ້າຮ່ວມເຄື່ອນໄຫວໃນວຽກກອງທຶນ. ປັດຈຸບັນທົ່ວເມືອງມີຈຳນວນສະມາຊິກທັງໝົດ 1,570 ຄົນ.